ວັນທີ 8 ເດືອນ 4 2024 ເດີ. ເບິ່ງເອົາ ຫຍ້າມັນມາເລ ເຫັນບໍ່? ບໍ່ມີນ້ຳຈັກໜ້ອຍແຫຼະ 2-3 ເດືອນແລ້ວ ບໍ່ມີຕາຍ ຂຽວ ນີ້ ຕຶບ ບໍ່ມີແຫຼະ ຫຍ້າທຳມະຊາດນະ. ເປັນຫຍັງວ່າຫຍ້ານີ້ມັນຈຶ່ງໄດ້ຜົນຜະລິດໄລ່ໜຶ່ງໄດ້ຮອດ 10 12 ໂຕນ? ເບິ່ງເອົາແບບນີ້ແຫຼະ ຖີ່ໆເນາະ. ເອົາ ເຮົາຈະຖ່າຍຂຶ້ນໄປໃຫ້ເບິ່ງໝົດເລີຍເນາະ ສຳລັບຫຍ້າຢູ່ຟາມເຮົານີ້. ນີ້ ລ້ຽງງົວລ້ຽງຄວາຍນີ້ຕອບໂຈດເລີຍ ທົນແລ້ງ ທົນນ້ຳຖ້ວມຂັງ. ເບິ່ງເອົາແຫຼະ ເດືອນ 4 ນີ້ ແດດແທ້ແດດວ່າ ໃບນີ້ຂຽວອຸ້ມທຸ່ມຢູ່ເລີຍນີ້. ດຽວເຮົາຊິໄປຂຶ້ນໄປບ່ອນອັນເຮົາຕັດໃຫ້ຄວາຍກິນແຕ່ລະມື້ເດີ ວ່າເປັນຫຍັງວ່າມັນຈຶ່ງວ່າບໍ່ຕາຍຫັ້ນນະ ມັນທົນແລ້ງຫັ້ນນະ. ນີ້ ອັນນີ້ແມ່ນເຮົາລຽບໄປ ນີ້ແມ່ນເຮົາຕັດນີ້ ລຽບຂຶ້ນໄປ.